ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ. ມາເດີ ມື້ນີ້ມາກິນຕຳບັກຫຸ່ງພີ່ນ້ອງ ເຫັນບໍ່? ເຕັມຈານ ກິນຜູ້ດຽວນີ້. ຂະໜາດບໍ່ທັນກິນ ຖືກກິນກໍຍັງນ້ຳລາຍແຕກແລ້ວພີ່ນ້ອງ. ຕຳບັກຫຸ່ງ ແລ້ວກໍທອດໄຂ່ ແລ້ວກໍມີກິນກັບເຂົ້າໜຽວ ຮ້ອນໆ. ຢ່າລືມເດີພີ່ນ້ອງ ຢ່າລືມກົດໄລ ແລ້ວກໍກົດຕິດຕາມ ກົດກະດິ່ງນຳ ເພື່ອຊິໄດ້ເຫັນຄລິບໃໝ່ໆ. ມາ ບໍ່ເວົ້າຫຼາຍພີ່ນ້ອງ ລອງເລີຍຄຳທຳອິດ. ໂອ້ຍ ແຊບພີ່ນ້ອງ ແຊບ. ລົດຊາດມັນຊິອອກທີ່ສົ້ມໆຈັກໜ່ອຍພີ່ນ້ອງ ພໍດີແຊບ. ລົດຊາດມັນພໍດີແຊບ ສົ້ມຈັກໜ່ອຍ. ເຮົາຊິບໍ່ເນັ້ນເລື່ອງຄຳເວົ້າເດີພີ່ນ້ອງ ເນັ້ນເລື່ອງກິນຢ່າງດຽວ. ຢ່າລືມກົດໄລ ກົດຕິດຕາມ ກົດກະດິ່ງເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮັດຄລິບໃໝ່ໆ. ພີ່ນ້ອງເບິ່ງແລ້ວ ບໍ່ຖືກໃຈບ່ອນໃດ ບໍ່ມັກບ່ອນໃດ ຄອມເມັນໂລດເດີພີ່ນ້ອງ. ໂອ້ຍ ເທິງເຜັດເທິງຮ້ອນພີ່ນ້ອງເອີຍ ເຫື່ອແຕກເຫື່ອແຕກ. ຊິເປີດພັດລົມກໍຢ້ານສຽງມັນດັງພີ່ນ້ອງ ຢ້ານມັນບົນ. ໂອ້ຍ ເຂົ້າຕາພີ່ນ້ອງເອີຍ ຂໍໂທດນຳຫຼາຍໆເດີພີ່ນ້ອງ. ມື້ຍາມນີ້ ນ້ຳບັກພິກໃນໃບຜັກບຸ້ງ ຜົງເຂົ້າຕາ ມັນແສບຢູ່. ດຶງຜັກບຸ້ງມາແລ້ວ ນ້ຳບັກພິກໃນໃບມັນ ນ້ຳຕຳບັກຫຸ່ງມັນຜົງເຂົ້າຕາພີ່ນ້ອງ. ຜັດພີ່ນ້ອງເອີຍ. ໂອ້ ໄດ້ຕອນປາແດກນຳ ໄດ້ຕອນປາແດກນຳພີ່ນ້ອງ ເຫັນບໍ່? ເຜັດຂະໜາດ. ນັ້ນຄືຕອນປາແດກ ແຊບຄັກພີ່ນ້ອງ. ເບິດເລີຍພີ່ນ້ອງ ເຫຼືອແຕ່ຕອນປາແດກກັບທອດໄຂ່ໜ້ອຍໜຶ່ງ.